ໂອເຄ ເຊຮາຍ ສະບາຍດີເດີ. ມາຢູ່ໃນ EP 2 ເນາະ ກະຍັງຢູ່ເມືອງວິລະບູລີເນາະ ເພາະວ່າເພິ່ນຈະມີທັງວັດຖຸດິບ ແລະກະມີທັງແຈ່ວ ແລະກະພ້ອມດ້ວຍທີ່ອ່ອມບອນນະ ອ່ອມບອນນະ ແລ້ວກະຕອນນີ້ ອັນນີ້ລະວ່າບອນນະ. ເອີ ແມ່ນ ອ່ອມບອນ. ແມ່ນ ອ່ອມບອນ ແລ້ວກະບອກໄດ້ເລີຍວ່າມາຈາກເມືອງວິລະບູລີ ແລ້ວເພິ່ນກະຍັງຕົກແຕ່ງອາຫານ ຫຼືວ່າໜຶ່ງເນາະ ກ່ອນທີ່ເຮົາທີ່ຈະໄດ້ແກງຖ້ວຍໜຶ່ງມາ ແມ່ນເພິ່ນມີອຸປະກອນ ຫຼືວ່າເຄື່ອງຄຽງຫຍັງແດ່ເນາະ ທີ່ຈະເອົາມາປະກອບໃສ່ຢູ່ໃນອ່ອມເນາະ ກະຄືຄົນລາວເຮົາເນາະ ບໍ່ວ່າຈະເປັນຢູ່ພາກໃດກະຕາມເນາະ ການອ່ອມການແກງນີ້ຄືເປັນອາຫານພື້ນບ້ານຂອງລາວແທ້ໆເລີຍເນາະ. ອັນນີ້ກະມາຈາກເມືອງວິລະບູລີ ມີຜັກກູດແທ້ໆສົດໆເຂົ້າມາພ້ອມເນາະ. ແລ້ວກະຕໍ່ມາເນາະ ຕໍ່ມາທາງນີ້ເດີ ມາທາງນີ້ ເພິ່ນກຳລັງຕົກແຕ່ງຢູ່ເນາະ. ໂອ້ໂຫ ເປັນຕາແຊບອີ່ຫຼີ. ອັນນີ້ແມ່ນຫຍັງນີ້ ຕອນນີ້? ຂີ້ເຫຼັກ. ໂອ້ ແກງຂີ້ເຫຼັກໃສ່ໄຂ່ມົດແດງ ໃສ່ແໜງ ຖືວ່າຄົບຊຸດຄົບເຄື່ອງເນາະ ເພາະວ່າບອກໄດ້ເລີຍວ່າ ໂອ້ ທອດປາສົ້ມ ທອດປາສົ້ມນ້ຳຂອງ ແລ້ວກະ ໂອ້ ນີ້ເນາະ ເບິ່ງຜູ້ທີ່ເຮັດເນາະ ເຈົ້າຂອງຮ້ານຜູ້ທີ່ເຮັດກະຄືທາງຮ້ານເຈເລ່ເນາະ ທາງຮ້ານເຈເລ່ ພ້ອມດ້ວຍເນາະ ແຈ່ວເນາະ ຊີ້ນຈ້ຳ ຊີ້ນແຈ່ວ ຂ່າອ່ອນ ແຈ່ວກັບຊີ້ນຈ້ຳ ແລ້ວກະ ໂອ້ໂຫ ເຫັນ ເຫັນອັນໄຂ່ມົດແດງພູຢູ່ໃນຖ້ວຍ ກະໄດ້ໃສ່ໃນແກງຂີ້ເຫຼັກນີ້ກະ ໂອ້ ຄືນ້ຳລາຍຢາກໄຫຼເລີຍແຫຼະ. ເຕັມໝໍ້ເລີຍ. ໂອ້ ນີ້ແຫຼະເຕັມໝໍ້ເລີຍ ບອກໄດ້ເລີຍວ່າ ອັນນະ ຢາກໄດ້ ຢາກໄດ້. ແລ້ວກະຕໍ່ມາມີເຂົ້າປຸ້ນ ເຂົ້າປຸ້ນ ເຂົ້າປຸ້ນບ້ານທາດອີຮັງເດີນີ້ເດີເນາະ ບ້ານທາດອີຮັງ ໃຜໄປບ້ານທາດອີຮັງບໍ່ໄດ້ກິນເຂົ້າປຸ້ນນີ້ ຖືວ່າບໍ່ຮອດທາດອີຮັງໃດເນາະ ເພາະວ່ານ້ຳເຂົ້າປຸ້ນເພິ່ນນີ້ຂຶ້ນຊື່ລືນາມ ບອກໄດ້ເລີຍວ່າເປັນນ້ຳເຂົ້າປຸ້ນທີ່ເນາະ ໃສ່ປາບໍ່? ໂດຍ ໃສ່ປານິນ. ໃສ່ປານິນນະ ໃສ່ກະທິສົດ ໃສ່ກະທິສົດ ແລ້ວກະຕອນເນື້ອ ບອກໄດ້ເລີຍວ່າເປັນເຂົ້າປຸ້ນທີ່ຂຶ້ນຊື່ເອກະລັກຂອງແຂວງສະຫວັນນະເຂດ ໂດຍສະເພາະກໍເປັນເຂົ້າປຸ້ນທີ່ບ້ານທາດອີຮັງ ໃຜໄປແລ້ວໄປແວ່ຊີມ ຫຼືວ່າມາຊີມຢູ່ສະຫວັນຟັນເຟສ ຫຼືວ່າຮົ່ມໄມ້ໃຫຍ່ ມື້ນີ້ເພິ່ນມີການປະກວດເນາະ ເພິ່ນມີການປະກວດອາຫານ ແຕ່ລະເມືອງ ແລະກະແຕ່ລະຮ້ານອາຫານທີ່ມີຢູ່ໃນແຂວງສະຫວັນນະເຂດເນາະ ກະຢູ່ໃນເທດສະບານນະຄອນໄກສອນ ຢູ່ທາງນີ້ເນາະ ເມືອງໄຊພູທອງ ໄຊພູທອງນີ້ເຂົ້າປຸ້ນຄືກັນເດີ ບໍ່ວ່າຈະໄປທອດໂພນກະໄດ້ກິນຄືກັນເຂົ້າປຸ້ນເນາະ ແລະກະຕໍ່ມາມັນຈະມີພະແນກ ທວທ ແຂວງ ທວທ ແຂວງນີ້ເພິ່ນຍັງປຸງຢູ່ ອາຫານເພິ່ນຍັງບໍ່ມາ ແຕ່ວ່າອາດຊິເປັນລາບບໍ່ ຫຼືວ່າເບິ່ງກ່ຽວກັບຜັກ ຫຼືວ່າເບິ່ງກ່ຽວກັບອັນເຄື່ອງປະກອບໂດຍໃນການກິນກັບນີ້ຄ່ອນຂ້າງທີ່ອາດຈະເປັນລາບເນາະ ຄ່ອນຂ້າງທີ່ຈະເປັນລາບ ຫຼືວ່າມີທາງນັ້ນກະເປັນທາງຄະນະກຳມະການເພິ່ນເດີເນາະ ທັງຫຼາຍໆທ່ານທີ່ມາເນາະ ເປັນຄະນະກຳມະການໃນຄັ້ງນີ້ເນາະ ກະເລີຍວ່າ ບອກໄດ້ເລີຍວ່າມີອາຫານການກິນເນາະ ນີ້ເດເນາະ ຖ່າຍໃຫ້ເບິ່ງເດີເນາະ ກິນຫຼາຍກະບໍ່ໄດ້ເດ້ ເນາະ ສາມສີ່ມື້ກິນເປັນ ໂອເຄ ແລ້ວກະທາງນີ້ເພິ່ນຍັງບໍ່ທັນລົງເນາະ ບໍ່ທັນລົງ ແລ້ວກະມີທາງເມືອງວິລະບູລີ ແລ້ວກະມີທາງໝູນ້ອຍເຊໂປນ ໂຕນີ້ເນາະ ແລ້ວກະເມືອງອາດສະພອນ ແລ້ວກະໄປທາງໂບມີເດຍເນາະ ທາງຮ້ານໂບມີເດຍເດີ ນີ້ເດີ ເດີ ໂອເຄ ຂອບໃຈ ບາຍບາຍ.